ກາບສະບາຍດີເນາະ, ມື້ນີ້ກະຊິມາສອນວິທີການສະໝັກ Binance ໃໝ່ໆເນາະ. ໃຜທີ່ສະໝັກ Binance ໃໝ່ໆເນາະ, ໜ້າຕາມາກະຈະເປັນປະມານນີ້ເນາະ, ມັນຈະເປັນ Binance Lite ເນາະ ໂຕນີ້ເນາະ, ມັນຈະບໍ່ແມ່ນ Binance Pro ເນາະ. ຖ້າໃຜຢາກຮູ້ວ່າເຮັດແນວໃດຈຶ່ງໃຫ້ເປັນ Binance Lite Binance Pro ໄປຟັງຄລິບນີ້ໃຫ້ຈົບເນາະ, ລະຈະໄດ້ຮູ້ເນາະ ຄຳຕອບເນາະ. ຄືເຮົາສະໝັກມາທຳອິດເນາະ, ເຮົາໂຕນີ້ຈະໄດ້ ມັນເຂົາເອີ້ນວ່າ Binance Lite ເນາະ. ເຮົາຈະປ່ຽນຈາກ Binance Lite ມາເປັນ Binance Pro ແນວໃດເນາະ, ກໍຄືໃຫ້ທຸກຄົນເນາະ ເຂົ້າໄປທີ່ຮູບຄົນໂຕນີ້ເນາະ, ຮູບຄົນໂຕນີ້ ແລ້ວກະມາແຕະຕົງນີ້ເນາະ, Binance Pro ນີ້ເນາະ, ໂຕນີ້ເນາະ, ໃຫ້ແຕະເປີດເລີຍເນາະ, ແຕະເປີດເລີຍເນາະ. ນີ້ ຫຼັງຈາກນັ້ນມັນກໍຈະມາສູ່ໜ້ານີ້, ມັນກໍຈະກາຍເປັນ Binance Pro ເນາະ, ງ່າຍໆເນາະ, ພຽງແຕ່ໃຫ້ເຂົ້າໃຈ ແລ້ວກະສຶກສາລອງອີກເນາະ. Binance Pro ມັນຈະໜ້າຕາຕ່າງຈາກ Binance Lite ເນາະ, ໂຕນີ້ເຂົາຈະເອີ້ນ Binance Pro ເນາະ. ກະມີແຕ່ສ່ຳນີ້ລະເນາະ.